ພີ່ນ້ອງ, ມື້ນີ້ຊິພາທຸກຄົນມາຕຳກຸ້ງສົດເດີ ຈາກສີມືອ້າຍກີຊັນເນາະ. ນ້ອງອອງຕອນນີ້ກໍຖ້າກິນຢ່າງດຽວພີ່ນ້ອງເອີຍ. ປາດ ກຸ້ງນະ ບອກເລີຍວ່າສົດແຮງອີ່ຫຼີເນາະ, ບອກເລີຍເນື້ອເໜັງໆເດ້ພີ່ນ້ອງເນາະ. ຫຼັງຈາກນັ້ນແລ້ວ ອ້າຍກີຊັນກໍຕຳປົກໆໆໆ ເອົາໝາກເລັ່ນລົງໄປເນາະ. ນີ້ຕຳຍວກໆໆໆ ຫຼັງຈາກນັ້ນບີບບັກນາວລົງໄປ. ນີ້ ເປັນຕາແຊບບໍ່ພີ່ນ້ອງ? ນ້ຳປາແດກລົງໄປເນາະ, ນ້ຳປາລົງໄປ. ອ້າວ ແຊບແນ່ນອນມື້ນີ້. ມາໆ ມາກິນນຳກັນ. ຫຼັງຈາກນັ້ນແລ້ວກໍຊິເອົາກຸ້ງລົງໄປແລ້ວເດີພີ່ນ້ອງ. ນີ້ ອຸ້ຍ ໃກ້ຊິໄດ້ກິນແລ້ວພີ່ນ້ອງ. ເດົາມາດູວ່າອ້າຍກີຊັນນີ້ນາ ຫຼໍ່ຈັກຄະແນນພີ່ນ້ອງ? ຜູ້ໃດໃຫ້ອ້າຍກີຊັນ 100 ບໍ່ ຫຼືວ່າເທົ່າໃດເນາະ? ຊິໃຫ້ຄວາມຫຼໍ່ຂອງລາວນີ້ນາ ເບິ່ງແມ ຫຼໍ່ດຸໝັ່ນອີກ. ໂອ້ຍ ບອກເລີຍວ່າເນາະ ແລ້ວກະແບບນິໄສດີນະ. ເອີຍ ບໍ່ໄດ້ແມ່ນຍ້ອງກິນເດີພີ່ນ້ອງເດີ ເວົ້າແທ້ເດີ. ເອີຍ ເອົາເຂົ້າປຸ້ນລົງໄປພີ່ນ້ອງເອີຍ. ເວົ້າມາລະມັນຢາກນີ້ນະ ຕອນນີ້ນະ ນ້ຳລາຍແຕກແມ່ນບໍ່ຫັ້ນນະເອີຍ. ຢູ່ວ່າຜູ້ໃດກໍບໍ່ຮູ້ເດີ, ຜູ້ໃດເລື່ອນມາເຫັນຄລິບນີ້ກໍກົດໃຈໃຫ້ແດ່ ກົດໄລກົດແຊໃຫ້ແດ່ ຊິມີກຳລັງໃຈເຮັດຄລິບຕໍ່ໄປເນາະ. ເວົ້າຈຸເຈົ້າເອົາຄລິບລົງກໍບໍ່ມີຄົນກົດໄລກົດແຊໃຫ້ ນ້ອງອອງກໍບໍ່ມີກຳລັງໃຈມາກັບອ້າຍກີຊັນແຫຼະແນວນີ້ເນາະ. ເອົາ ຈັ່ງໃດກະຄົກນີ້ເດົາມາວ່າພວກເຮົາລົງທຶນເທົ່າໃດກວ່າຊິໄດ້ຄລິບໜຶ່ງເນາະ. ບອກເລີຍວ່າກະຫຼາຍເຕີບຢູ່ຫັ້ນແຫຼະ, ບໍ່ແມ່ນຫຼາຍເຕີບ ຫຼັກລ້ານພຸ້ນແຫຼະເນາະພີ່ນ້ອງ. ຂະໜາດນີ້ກະຫາກິນໄດ້ຍາກເລີຍ. ຊີມກ່ອນ. ແຊບໆ ມາເດີ ບັດນີ້ນະ ໄດ້ເວລາກິນເທເລີຍຈ້າ. ຜັກກະສົດໆເລີຍພີ່ນ້ອງ.